ຕີນແມ່ນ້ອງດາວ ແຊບ ບັນຍາກາດດີພີ່ນ້ອງ ເຂົ້າກັນ ດີແຮງ ຖຽງນາໃຫ້ຄັກເນາະເຮີ້ຍ ກິນເນາະຖຽງນາ ລົມພັດເຢັນໆ ກິນຢູ່ປ່າ ເປັດຕົວເບິດແລ້ວ ເປັດເອງເຫຼືອສາມແມ່ ບອກເປັດ ເຫຼືອສອງແມ່ກັບຜູ້ໜຶ່ງຫາເປັດມາໂລດ ມີແຕ່ເປັດ ເປັດເອົາມາໂລດເນາະ ຈັກມື້ກ່ອນ ກິນ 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 ກິນໄປ ວ່າມັນດີແລ້ວ ບໍ່ ມັນດີແລ້ວ ດຽວເຮັດອັນນີ້ ເຮົາບໍ່ຈຳເປັນ ໂອ້ ໄປດີເບິ່ງເກົ່າ ສົມມຸດວ່າຄັນເຮົາເອົາເຂົ້າໃໝ່ ເຮົາກະ ເຮົາບໍ່ໄດ້ເອົາເຂົ້າຫຼາຍ ເຮົາເອົາເຂົ້າແຕ່ຂອບຊ້ຳ ໂອ້ຍ ໂອ້ຍ ແປງໃຫ້ມັນລົງໂຕ ໃຫ້ມັນພຽງ ໄລ່ຈັບແມວ ງືແລ້ວ ງືແລ້ວ ດິນມັນ ເປັດບາດນີ້ ເຮົາແປກະໜາບລົງໄປ ແລ່ນຮອບຊີບ ເອົ້າ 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 ບໍ່ວ່າຕິຊິພາຝູງອັນນີ້ນະ ເບຍກໍບໍ່ໄດ້ມີໄດ້ເນາະ ງານນີ້ປອດຂະໜາດເລີຍ ມັນກິນເບຍ ມັນຫືແລ້ວ ເລີ່ມແລ້ວຫຼານເຈົ້າ ເລີ່ມອອກລິດແລ້ວ ເບິ່ງໜ້າງຽບໆ ເລີ່ມຫືແລ້ວ ຟາດລຽບຈິງ ເລີ່ມມາ ໂອ້ຍ ກໍໜ້າກິນດີໆກວ່າ ເບິ່ງແດ່ ມັນອຶເປື້ອນເອື້ອຍນະ ໂອ້ ນົມໝູໂຕນີ້ບໍ່ຈັກ ນົມໝູໂຕນີ້ກຸຍ ນົມໝູໂຕນັ້ນກຸຍ ນົມເບາະ ນົມມັນກຸຍ ມັນກຸຍແລ້ວແມ່ນບໍ່ກິນຢ່າງດຽວ ນົມເປັນຫຍັງຄືກຸຍ ໝູຢ່າງເຮົາເນາະ ປ້າ ຕັດມາບາດນີ້ພີ່ນ້ອງ ໃກ້ຊິໝົດແລ້ວ ອີ່ມບໍ່? ອ້າວ ເສຍລະຂອງສັນ ຈຸ່ມດີໆກໍເສຍ ຍຳກວບດ້ວຍ ເອົາກິນໃຫ້ແມ່ກຸ້ງນະ ມັນພໍດີເລື່ອງອະຮ່ອຍເປັນຕາສະແຕກຈິງ ໆ ເຊີນຄ່ະ ເຊີນຊິແຕກເລີຍຄ່ະ ເບິ່ງອັນບ້ານໂຄກຫຼາຍ ເຮົາກໍມັກເບິ່ງໄດ໋ ເອົາເບິ່ງເຂົາເຊັນເລີຍດຽວນີ້ ເລື່ອງວ່າ ເລື່ອງອະຮ່ອຍເປັນຕາຊິແຕກ ປວດເລີຍເນາະ ໝາກກອກເດ້ ຕາຕົ້ມໝາກກອກນະ ເຫັນຢູ່ບໍ່? ລຸ້ນໄປນຳລາວຫັ້ນລະ ລາວເວົ້າກໍໄດ້.